ຮາໂລ ເຈົ້າ ສະບາຍດີ ມາພົບກັນອີກເຊັ່ນເຄີຍກັບ MK Studio. ມື້ນີ້ຈະພາບັນດາທ່ານມາຮູ້ກ່ຽວກັບການນຳໃຊ້ Microsoft PowerPoint ເນາະ ໃນການທຳການສະໄລ ເຊິ່ງເໝາະສົມໃຫ້ນັກສຶກສາປີສຸດທ້າຍເນາະ ທີ່ຈະນຳບົດໃນການປ້ອງກັນບົດ ຫຼືວ່າສະໄລບົດນັ້ນເອງເນາະ. ແລະ ມື້ນີ້ຈະພາບັນດາທ່ານມາຮູ້ໃນການສະໄລແບບງ່າຍໆເນາະ ແລະ ບໍ່ສັບສົນເນາະ. ແລະ ດັ່ງນັ້ນມາຮູ້ກັນເລີຍ. ກ່ອນອື່ນໃຫ້ບັນດາທ່ານຫາເອກະສານທີ່ຈະເຊັນບົດເນາະ. ເຊິ່ງໂຕນີ້ແມ່ນບົດຂອງຂ້າພະເຈົ້າເອງ. ຈະເອົາໂຕໃດເນາະ? ຂ້າພະເຈົ້າຈະເອົາບົດທີ 2 ເນາະ ຍົກຕົວຢ່າງໃຫ້ບັນດາທ່ານໄດ້ຮູ້ເນາະ. ຈະເອົາແຕ່ສອງຂໍ້ຍ່ອຍນີ້ເນາະ ເປັນຕົ້ນແມ່ນຄວາມໝາຍຂອງອາຊຽນ ແລະ ຄວາມສຳຄັນເນາະ ຂອງອາຊຽນເນາະ. ມາຍົກຕົວຢ່າງໃຫ້ບັນດາທ່ານ ກັອບປີ້ນະ ກັອບປີ້ແລ້ວມາວາງໃສ່ PowerPoint ເນາະ. ເປີດ PowerPoint ອີກຄັ້ງໜຶ່ງ ມາວາງເນາະ. ປ່ຽນໃສ່ເພັດສະຫຼາດ OT. ມາໃສ່ຫົວຂໍ້ມັນໜຶ່ງ 36. ຕົວນີ້ນີ້ສາມາດລົບໄດ້ນະ ບໍ່ຈຳເປັນນຳໃຊ້ ຕ້ອງລົບອອກ. ແລະ ມາເອົາຄວາມໝາຍຂອງມັນເນາະ. ວາງ ຕົວນີ້ເຮົາຈະໃສ່ 1.1. ຈະເອົາຄວາມໝາຍ 32. ຕໍ່ໄປເຮົາຈະມາເອົາຄວາມສຳຄັນ. ຄວາມສຳຄັນຂອງອາຊຽນ. ນີ້ 1.2. ແລະ ທີນີ້ເຮົາຈະນຳໃຊ້ອັນໃນວິທີໃນການເຊື່ອມ Word ເນາະ ໃນການອະທິບາຍ ເປັນຕົ້ນໃນການພຣີເຊັນບົດ ຫຼືວ່າປ້ອງກັນບົດ ເພື່ອອຳນວຍຄວາມສະດວກເນາະ. ຖ້າຫາກວ່າບັນດາທ່ານບໍ່ຢາກຈະໃສ່ເນື້ອຫາ ຫຼືວ່າຄວາມໝາຍຂອງອາຊຽນໃນ PowerPoint ນີ້ ແລະ ເຮົາຈະເຊບໃນ Word ເນາະ ເປັນໄຟລ໌ ແຕ່ລະຫົວຂໍ້ເປັນໄຟລ໌ໃຜໃຜມັນເນາະ ເປັນຕົ້ນແມ່ນຄວາມໝາຍກັບຄວາມສຳຄັນນີ້ ບັນທຶກເນາະ ບັນທຶກເປັນໄຟລ໌ ເປັນຫົວຂໍ້ ຫົວຂໍ້ເນາະ. ແລະ ດັ່ງນັ້ນເຮົາຈະຍົກຕົວຢ່າງເນາະ ຈະເອົານີ້ ຄວາມໝາຍຂອງອາຊຽນນີ້ ເຮົາຈະເຊບໄວ້ໃນ Word ຕ່າງຫາກເນາະ ເພື່ອ ພື່ອເຊື່ອມເຂົ້າໃນ PowerPoint ແບບອັດຕະໂນມັດນຳ ແບບງ່າຍໆເນາະ. ແລະ ດັ່ງນັ້ນເຮົາມາເປີດ Word ກ່ອນເນາະ ເພື່ອວາງເອກະສານທີ່ເຮົາກົບມານັ້ນເນາະ. ແລ້ວ Save as ອາຊຽນນະ ມີຄວາມໝາຍຂອງມັນເນາະ ຄວາມໝາຍເປັນພາສາ ຄວາມໝາຍຂອງອາຊຽນ. ແລ້ວເຮົາເກັບ ເຊບໄວ້ບ່ອນ ເຮົາຈະເກັບໃນ 2F ເນາະ. ແລະ ຕໍ່ໄປເຮົາຈະມາເອົາຄວາມສຳຄັນເນາະ ຄວາມສຳຄັນຂອງອາຊຽນ. ຈະລົບຕົວນີ້ເນາະ ແລ້ວມາວາງ ແລ້ວມາວາງຕົວນີ້ ຄວາມສຳຄັນຂອງມັນເນາະ. ແລ້ວເຊບອີກເນາະ ເຊບໃນຄວາມສຳຄັນ ສຳຄັນຂອງອາຊຽນ ໄວ້ 2F ຄືກັນເນາະ. ແລະ ຕໍ່ໄປເຮົາມາເຂົ້າທີ່ PowerPoint ທີ່ເຮົາຈະສະໄລນັ້ນເນາະ ແລະ ເຮົາຈະເອົາໄຟລ໌ທີ່ເຮົາເຊບຈາກ Word ນັ້ນມາເຊື່ອມໃສ່ແຕ່ລະຫົວຂໍ້ເນາະ ເປັນຕົ້ນແມ່ນຄວາມໝາຍ ແລະ ຄວາມສຳຄັນຂອງອາຊຽນເນາະ. ດັ່ງນັ້ນໃຫ້ບັນດາທ່ານເລືອກຫາກ່ຽວກັບອຸປະກອນເນາະ. ຂ້າພະເຈົ້າຈະເອົາຕົວນີ້ເນາະ ເອົາສີດຳ ເພື່ອແຊກຄວາມໝາຍຂອງອາຊຽນນັ້ນເນາະ ໂດຍບໍ່ຈຳເປັນຕ້ອງກັອບ ຫຼືວ່າວາງໄວ້ບ່ອນ PowerPoint ເນາະ ເຮົາສາມາດເຊບໃນ Word ໄດ້ເນາະ. ພຽງແຕ່ເຮົາເຊື່ອມຕໍ່ ເອົາຕົວນີ້ໃຫ້ມັນໜ້ອຍເນາະ ໜ້ອຍສຸດເນາະ ສ່ຳນີ້ເນາະ ລັກສະນະຄ້າຍຄືຈ້ຳເມັດນີ້ເນາະ. ແລະ ຕໍ່ໄປເຮົາຈະມາສະໄລ ຫຼືວ່າເອົາເນື້ອຫາກ່ຽວກັບຄວາມໝາຍຂອງມັນເນາະ ເຂົ້າທີ່ Insert ແລະ ເຂົ້າທີ່ Hyperlink ເນາະ ຄ້າຍຄືໃນຮູບເນາະ ແລະ ຄົ້ນຫາໄຟລ໌ເນາະ ເຂົ້ານີ້ເນາະ ຂວາມືນີ້ເນາະ ແລະ ຫາໄຟລ໌ ເຮົາເກັບໄວ້ໃນ 2F ເນາະ ຄວາມໝາຍ ໂອເຄ ແລະ ຕໍ່ໄປ ຄວາມສຳຄັນເນາະ ອຸປະກອນຄືເກົ່າເນາະ ເອົາເປັນຜືນສີດຳ ແລະ ແຊກເຂົ້າທີ່ Insert ນີ້ເນາະ ແລະ ເຂົ້າທີ່ Hyperlink ນີ້ ເພື່ອເອົາເນື້ອຫາ ເນື້ອໃນກ່ຽວກັບຄວາມສຳຄັນຂອງອາຊຽນ ແລະ ເຂົ້າທີ່ໄຟລ໌ທີ່ເຮົາເຊບໄວ້ເນາະ ຄວາມສຳຄັນ ໂອເຄ ນີ້ເຮົາໄດ້ແລ້ວເນາະ ແລະ ທີນີ້ເຮົາຈະສະໄລເນາະ ໃຫ້ບັນດາທ່ານໄດ້ຊົມເນາະ. ເຊິ່ງວ່າໃນການປ້ອງກັນບົດ ຫຼືວ່າ present ບົດນັ້ນ ເຮົາຈະທຳການສະໄລເພື່ອອະທິບາຍເນາະ ແຕ່ລະຫົວຂໍ້ເນາະ. ໃນດັ່ງນັ້ນມາສະໄລກັນເລີຍເນາະ. ແລະ ທີນີ້ໃຫ້ບັນດາທ່ານອະທິບາຍກ່ຽວກັບຄວາມໝາຍ ຄວາມສຳຄັນຂອງອາຊຽນເນາະ ແລະ ຕໍ່ໄປເຮົາຈະອະທິບາຍກ່ຽວກັບຄວາມໝາຍຂອງມັນນະ ຄວາມໝາຍຂອງອາຊຽນນີ້ເນາະ ແລະ ໃຫ້ບັນດາທ່ານເຂົ້າທີ່ນີ້ເນາະ ບ່ອນຄ້າຍຄືຈ້ຳເມັດນີ້ເນາະ ເພື່ອອະທິບາຍເນື້ອໃນຂອງມັນເນາະ ກ່ຽວກັບອາຊຽນ. ຄລິກໄປທີ່ນີ້ເນາະ ແລະ ເນາະ ແລະ ມັນຈະແຊກ ຫຼືວ່າເຊື່ອມໄປທີ່ Word ທີ່ເຮົາເຊບໄຟລ໌ໃນກ່ອນໜ້ານີ້ເນາະ ແລະ ເຮົາສາມາດອະທິບາຍກ່ຽວກັບອາຊຽນ. ຄວາມໝາຍຂອງອາຊຽນ ໝາຍເຖິງປະຊາຄົມ ປະຊາຊາດອາຊີຕາເວັນອອກສຽງໃຕ້ເນາະ ຈັດຕັ້ງຄັ້ງທຳອິດເນາະ ເພື່ອມີຈຸດປະສົງເພື່ອສົ່ງເສີມຮ່ວມມືກັນສ້າງສັນຕິພາບ, ຄວາມໝັ້ນຄົງທາງດ້ານເສດຖະກິດ, ສັງຄົມ, ວັດທະນະທຳເນາະ ບົນພື້ນຖານຄວາມເທົ່າທຽມກັນ ຄວາມເທົ່າທຽມກັນເນາະ ແລະ ຜົນປະໂຫຍດຮ່ວມກັນຂອງອາຊຽນເນາະ. ເມື່ອບັນດາທ່ານ ເມື່ອວ່າອະທິບາຍກ່ຽວກັບຄວາມໝາຍຂອງມັນສຳເລັດເນາະ ບັນດາທ່ານອອກ ສາມາດອອກເນາະ ອອກແລ້ວມັນຈະກັບເຂົ້າສູ່ໜ້າຕ່າງເກົ່າເນາະ ນີ້ເນາະ. ແລະ ຖັດໄປເຮົາສາມາດອະທິບາຍກ່ຽວກັບຄວາມສຳຄັນຂອງອາຊຽນນີ້ເນາະ ແລະ ເຮົາຈະອະທິບາຍກ່ຽວກັບຄວາມສຳຄັນເນາະ. ເຮົາສາມາດຄລິກໃສ່ນີ້ເນາະ ບ່ອນຈ້ຳໆນີ້ ຄລິກເລີຍນະ ແລ້ວມັນຈະເຊື່ອມຕໍ່ໄປທີ່ Word ເນາະ ທີ່ເຮົາເຊບໄຟລ໌ນັ້ນ ແລະ ເຮົາສາມາດອະທິບາຍກ່ຽວກັບຄວາມສຳຄັນຂອງອາຊຽນ ຄວາມສຳຄັນຂອງອາຊຽນນີ້ ເປັນເປົ້າໝາຍການລວມຕົວກັນຂອງປະເທດສະມາຊິກອາຊຽນ ເພື່ອເພີ່ມຄວາມສາມາດຕໍ່ລອງ ແລະ ຄວາມສາມາດແຂ່ງຂັນຂອງອາຊຽນໃນເວທີລະຫວ່າງປະເທດໃນທຸກໆດ້ານເນາະ. ແລະ ເຮົາສາມາດອະທິບາຍເນື້ອຫາ ຫຼື ເນື້ອໃນຂອງແຕ່ລະຂໍ້ໆເຫຼົ່ານັ້ນເນາະ. ເມື່ອວ່າອະທິບາຍສຳເລັດແລ້ວ ເຮົາສາມາດອອກຈາກຄວາມໝາຍຂອງດັ່ງກ່າວນັ້ນເນາະ. ໂຕນີ້ກໍພຽງຍົກຕົວຢ່າງໃຫ້ບັນດາທ່ານໄດ້ຮູ້ເນາະ ເຊິ່ງຂ້າພະເຈົ້າເຊື່ອວ່າອາດຈະມີຫຼາຍໆທ່ານທີ່ຢາກຈະນຳໃຊ້ ແຕ່ບໍ່ຮູ້ວ່າຈະມີວິທີແບບງ່າຍໆແບບນີ້ເນາະ. ແລະ ດັ່ງນັ້ນໃຫ້ລອງນຳໃຊ້ເນາະ ລອງນຳໃຊ້ວ່າ ມັນມີຄວາມສະດວກຫຼາຍຢ່າງເນາະ ມັນບໍ່ຈຳເປັນຕ້ອງກັອບປີ້ ຫຼືວ່າເອົາເນື້ອໃນຂອງມັນລົງໃສ່ PowerPoint ເນາະ ແຕ່ສາມາດແຊກເຂົ້າທີ່ Word ໄດ້ເນາະ. ເຊິ່ງວ່າໃນການທຳການສະໄລນີ້ ຂ້າພະເຈົ້າຫວັງວ່າອາດເປັນສ່ວນໜຶ່ງເນາະ ໃຫ້ມີຜົນປະໂຫຍດໃຫ້ທ່ານຜູ້ຊົມໃນການຈະນຳມາໃຊ້ໃນການສະໄລ ເປັນຕົ້ນແມ່ນກ່ຽວກັບການສະໄລບົດຈົບສັ້ນບໍ ຫຼືວ່າໃນການພຣີເຊັນທາງບໍລິສັດ ຫຼືຫ້ອງການຕ່າງໆ ແມ່ນເຮົາສາມາດນຳໃຊ້ໄດ້ເນາະ ນີ້ເນາະ. ອາດຈະເປັນຮູບພາບ ຫຼືວ່າອື່ນໆ ກໍສາມາດໃຊ້ໄດ້ຄືກັນເນາະ. ແລະ ທ່ານີ້ ແຕ່ຖ້າວ່າທ່ານໃດເຫັນວ່າມີຄຸນປະໂຫຍດເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເນາະ ເພື່ອທ່ານຈະໄດ້ຮັບສາລະນາຮູ້ໃນຄລິບຕໍ່ໆໄປເນາະ ແລະ ໃຫ້ບັນດາທ່ານຄອມເມັນໃຕ້ຄລິບວ່າທ່ານໄດ້ນຳໃຊ້ຫຼືບໍ່, ຖ້ານຳໃຊ້ແລ້ວຈະເປັນແນວໃດເນາະ ໃຫ້ບັນດາທ່ານຄອມເມັນໃຕ້ຄລິບເນາະ. ແລະ ທ້າຍນີ້ຂໍຂອບໃຈບັນດາທ່ານທີ່ຮັບຊົມເນາະ.